ປາອ້ອຍຕ້ອຍ. ປາຢູ່ໃນໝໍ້ຟ້າວນັ້ນ ຢູ່ນອກກ່ອນ ຢູ່ນອກອີກແລ້ວກ່ອນນະ. ຢູ່ນອກກໍມີບໍ່? ໂອ້ຍ ໂອ້ຍ ຢູ່ນອກ ມັນເປັນຂຸມຕີນເດ້ ເປັນແມ່ໝົງນະ ມັນກໍແລ່ນມາຫຼາຍຢູ່ ມັນຫານະ. ຄັນເຮົາລ້າງລູກແຮກ່ອນເນາະ ແຕ່ເອົາຕີນ ມັນຕ້ອງເອົາພື້ນຕີນໄປ ຕີນແຮໄປ ມັນບໍ່ຢູ່ມັນ. ນ້ຳຊິກິນປາ ເຈົ້າໃຫ້ບັນໜຶ່ງບໍ່? ກິນຍັງ ໂອ້ ພໍແລ້ວ ກິນນະ ທຳແລ້ວ ທຳແລ້ວ ພໍແລ້ວ ພໍແລ້ວ 4-5 ໂມງແລ້ວເດ້ ເລີ່ມມັນແລ້ວ ເລີ່ມບໍ່ຢາກຂຶ້ນ ມື້ລະລຸກບໍ່ຂຶ້ນໄດ້ນີ້ ມັນປວດຂາ ມັນບໍ່ໄດ້ນະ ຂ້ອຍເບິ່ງນີ້ ມື້ໜ້າມາເອົາໃໝ່. ເອີ ມື້ໜ້າມາໃໝ່ ມານໆ ພີ່ນ້ອງເອີຍ ເພິ່ນຊວນກັນຢ່ານະ ເພິ່ນວ່າມື້ອື່ນຫາມາເອົາໃໝ່. ເສື້ອແດງບໍ່ມານີ້ຢ້ານບໍ່ໄດ້. ໂອ້ ຄືຊິແມ່ນຈັກ ມານຳເສື້ອແດງນີ້ ມານຳເສື້ອແດງ. ໂອ້ ບໍ່ມາແຕ່ດົນນະເຈົ້ານະ ຊັ້ນແຫຼະ ມາແຕ່ດົນແລ້ວ ບໍ່ໄດ້ເມືອລະ ປານນີ້ແລ້ວລະ ຢ້ານໄປເບິ່ງທຸລິງເລີຍມັນ ບໍ່ແມ່ນເດ້ ໂອ້ ມີຫຍັງ ເອົາ ໂອ້ຍ ຫຼຸດໄປແລ້ວ ແມ່ນໝົດພີ່ນ້ອງ ແມ່ນໝົດ. ບ່ອນທີ່ເຈົ້າງົມ ເຂົານ້ຳຈອນເຂົ້າມາເນາະ ເຂົາມັນຈອນເຂົ້າມາ. ດູດິທາງນີ້ ຂາຍຂະໜາດ ໂອ້ ແມ່ນໝົດ ແມ່ນໝົດ. ເຮົາຂວາງໃສ່ຕາ ຂວາງໃສ່ພວກພັງ ເຮົາຂວາງໃສ່ໂອນ ປາດໂທ້ ເອົາກະບວຍເນາະ ນີ້ຄືແຫ້ງ ບໍ່ສົນໃຈເລີຍ ຢູ່ໝ່ອງ ເອົາຢູ່ລຸ່ມກ່ອນ. ຢູ່ໝ່ອງ ຢູ່ໝ່ອງຢ້ານບໍ່ຢ້ານ ມັນກໍຕາຍ 100% ແລ້ວນີ້ນະ ນີ້ ຢູ່ໄດ້ເລີຍ ເປັນຂອງຕາຍແລ້ວນີ້ ວ່າຮອດມັນຖືກອັນນັ້ນ ຖ້າມີຕົວໃຫຍ່ ຂວາງຫົວມັນໄປເບິດປາ ໝ່ອງເນາະ. ບໍ່ແຊບ ປານີ້ບໍ່ແຊບຍ້ອນຫົວ ຍ້ອນບີບຫົວມັນເບິດລະຕິ ຂ້ອຍນະບີບນະ. ເອົາດີກວ່າ ຂຸມສອງຂຸມສາມນີ້ ມື້ນີ້ງົມມາເນາະ. ອ້າວ ຂອບໃຈເດີພີ່ນ້ອງເດີ ທີ່ເຂົ້າເບິ່ງເຂົ້າຊົມນຳ ການຫາປູຫາປາ ແບບທຳມະຊາດບໍ່? ແບບທຳມະຊາດ ທຳມະຊາດ ຄົນກະມຸມກະເມົາ ເກີດຂີ້ຕົມ ອັນເສື້ອຂາວເປັນເສື້ອແດງເລີຍ. ນຸ່ງເສື້ອແດງວ່າແຕ່ຕຸ້ຍຫະ ມາແຕ່ວຽງພຸ້ນເດີນ້ອງ ມາຕອນລົງຄືວ່າສີຂາວ ມາເນາະ ມາເນາະ ໂທນີ້ເນາະ. ເອີ ຄັນໂທນີ້ບໍ່ມານີ້ບໍ່ມາແລ້ວ ບໍ່ແລ້ວ. ປານນັ້ນຈະໄປກົມໄປງົມ.